ສະບາຍດີ ຊ່ອງນ້ອຍວຽງຈັນ Channel ເນາະ. ມື້ນີ້ເຮົາຊິມາກິນກ໋ວຍຈັບ ກ໋ວຍຈັບກັບເຂົ້າປຽກໄກ່ລາດເນາະ. ຮ້ານນີ້ເລີຍ ດຽວເຮົາຍ່າງຂ້າມທາງກ່ອນ ດຽວລົດຕຳ ໄປ. ມາ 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 ພາມາກິນກ໋ວຍຈັບເຂົ້າປຽກໄກ່ລາດ ຢູ່ຂ້າງໆສູນອີຊູຊູ ບ້ານໂພນປາເປົ້າ. ເພິ່ນມາ ມາເດີ ເລີ່ມເລີຍ. ດຽວເຂົ້າໄປຖ່າຍຕອນນີ້ໄປ. ມາເລີຍ ເກົ້າໄກ່ ກອບ ກອບ. ມີສາຍໃຫຍ່ ເຊັກຊີເລີຍ. ດຽວໄປເບິ່ງຂ້າງໃນກັນນະ. ໄປ ໄປ ໂອ້ ມີແຄບໝູ ແຄບໝູ ມີຂະໜົມ ຂະໜົມນີ້ເບິດລະ. ນີ້ຊະ ຄົນຫຼາຍລະ ຂອງສວຍ. ໜ້າຜູ້ໃດ? ຖືກສັກຢາ ສັກຢາ ບໍ່ສັກ. ເຮົາຊິຖ້າເບິ່ງຕອນກ໋ວຍຈັບມາເນາະ ຖ້າເບິ່ງຕອນກ໋ວຍຈັບມາເດີ. ມາເນາະ ກ໋ວຍຈັບເຮົາກໍມາແລ້ວ. ແຊບໆ ແຊບໆ. ນີ້ກໍເປັນເຄື່ອງຄຽງເຮົາເນາະ ຂະໜົມ ຊານົມ. ອັນນີ້ຄືຫຍັງ? ເຂົ້າປຽກ ປຽກໄກ່ລາດ ປຽກໄກ່ລາດ. ປຸງ ປຸງ ປຸງ. ພວກເຮົາມາແລ້ວ ຈານນ້ອຍ ສັ່ງພິເສດເອກ ໝູກອບ ຢ້ານບໍ່ອີ່ມ ເປັນຕອນໜ້ອຍ ສັ່ງມາເລີຍ ໝູກອບ ກອບໆ ມື້ນີ້ຊີມເບິ່ງນະ ຊີມເບິ່ງ ຊີມເບິ່ງ. ຈ້ຳແຈ່ວ ຈ້ຳແຈ່ວ. ຢູ່ໃນໄທນະ. ສະບາຍດີເນາະ ມາຊີມ. ເອົາຊີມຈັບກ່ອນ. ປຸງກັນເນາະ ປຸງກັນ. ມີຂີງອີກ ເປີດແມ່ນເບິ່ງເລີຍ ມີຫຍັງວະ. ນ້ຳຕານ ນ້ຳຕານ ນ້ຳຕານສອງບ່ວງ. ນ້ຳປາໜ້ອຍໜຶ່ງ. ຊີມກ່ອນ. ມາ ມາ ມາ. ກິນຕໍ່ ກິນຕໍ່ ກິນຕໍ່. ໝູກອບ ໝູກອບ. ໂຊ ໂຊ. ໂອ້ ແຊບຫຼາຍ. ແຊບ ແຊບເນາະ. ໂອ້ຍ ໄອ້ ມ່ວນຕິ ມ່ວນ. ໂອ້ຍ ໂອ້ ຕ້ອງຢ່າງນີ້ເນາະ. ຊິເຄີຍເຫັນແຕ່ບໍ່ເຄີຍກິນ. ກິນໄໝ? ໃຊ່ປະ? ແຊບບໍ່? ກິນເຂົ້າແຮງແລ້ວມື້ນີ້ ໄປໂຮງໝໍເບິດມື້ ເຂົ້າສວຍເຂົ້າເຊົ້າພ້ອມກັນເລີຍມື້ນີ້. ຖືກສັກຢາອີກ ຖືກສັກຢາອີກ. ຄວາມເຜັດ ໃຫ້ເວົ້າເລີຍຄວາມເຜັດ. ໄປຄືກັນ ມິສເຕີນ້ອຍ ກິນແລ້ວກິນເລີຍ. ໂດຍແມ່ຂ້າພະເຈົ້າກິນ. ຖືວ່າຮ້ານນີ້ກໍສຸດຍອດເນາະ ບັນຍາກາດຄົນກໍມາຫຼາຍເນາະ. ເຕັມໂຕະ ເຕັມໂຕະ ຄົນມາຫຼາຍ ຮ້ານກໍຫຼາຍ. ຜູ້ໃດທີ່ວ່າກິນຫຍັງມັນມາກໍຂໍມາກິນເລີຍ ມາຊິມເລີຍເນາະ ຮ້ານກ໋ວຍຈັບເນາະ ຂ້າງສູນອີຊູພຸນນະເປົ້າເນາະ. ຄລິບນີ້ເຮົາກໍຂໍຈົບລົງພຽງເທົ່ານີ້ເນາະ. ຖ້າເບິ່ງຄລິບຕໍ່ໄປເນາະ ຝາກຕິດຕາມຊ່ອງນ້ອຍວຽງຈັນ Channel ນີ້ເດີ. ບາຍບາຍ.